ຍດີ. ສະບາຍດີທ່ານຜູ້ຊົມທຸກທ່ານ, ຂໍຕ້ອນຮັບເຂົ້າສູ່ລາຍການສະຫຼາດໃຊ້ສະຫຼາດລົງທຶນ. ເປັນຈັ່ງໃດຕຸກຕາ, ກ່ອນເຂົ້າລາຍການເຫັນແຕ່ງໜ້າເຮັດໜ້າບໍ່ສະບາຍໃຈນີ້ເປັນຫຍັງບໍ່? ກ່ອນອອກມາວຽກນີ້ນະ ຄຳກູ້ເຈີເລື່ອງບໍ່ມ່ວນໃຈແດ່ມື້ນີ້ນະ. ອ້າວ ເປັນອີ່ຫຍັງລະ? ກ່ອນອອກມາວຽກນີ້ນະ ຂ້ອຍໄປເຫັນຄົນຂ້າງບ້ານຂ້ອຍພວມພາກັນຂົນເຄື່ອງຍ້າຍບ້ານ. ຂ້ອຍເລີຍຖາມແມ່ຂ້ອຍ, ແມ່ຂ້ອຍວ່າເຂົາເຈົ້າຫັ້ນໄດ້ເອົາບ້ານໄປເປັນຫຼັກຊັບຄ້ຳປະກັນກັບສະຖາບັນການເງິນ ແລ້ວກະຈ່າຍເຂົາເຈົ້າບໍ່ທັນ. ໂອ້ ເສຍໃຈນຳເພື່ອນບ້ານເຈົ້າຫຼາຍໆເດີ, ແຕ່ວ່າມັນກະເປັນເລື່ອງທຳມະດາປົກກະຕິ ເປັນກົດຂອງເພິ່ນຢູ່ແລ້ວ. ແມ່ນແລ້ວ ຂ້ອຍເຂົ້າໃຈຄຳກູ້, ແຕ່ຂ້ອຍຄິດວ່າມັນໜ້າຈະມີວິທີທາງທີ່ວ່າດີກວ່ານີ້ຫັ້ນນະ. ແນ່ນອນຕຸກຕາ, ກັບລາຍການຂອງເຮົາແບບນີ້ ເຮົາກໍຈະມີລະຄອນສັ້ນກ່ຽວກັບບັນຫາແບບນີ້ມາໃຫ້ໄດ້ເບິ່ງນຳກັນ. ໄປເບິ່ງພ້ອມໆກັນເລີຍບໍ່? ເຈົ້າ, ໄປຮັບຊົມກັນເລີຍ. ໂອ້ ສະບາຍດີລົບ. ໂອ້ ສະບາຍດີອ້າຍ, ເຊີນນັ່ງ ເຊີນນັ່ງ. ຂໍໂທດຫຼາຍໆ ບໍ່ໄດ້ເຄາະປະຕູ, ພໍເຫັນປະຕູໄຂຢູ່ກໍເລີຍເຂົ້າມາເລີຍ. ເປັນຈັ່ງໃດ ສະບາຍດີບໍ່? ກໍສະບາຍດີຢູ່ອ້າຍ. ອ້າວ ເດັກນ້ອຍລູກເມຍໄດ້ໄປທາງໃດເບິດຊັ້ນນະ? ເມຍກັບລູກເພິ່ນຢູ່ບ້ານນຳຍ່າພຸ້ນນະ. ເປັນຈັ່ງໃດ ນ້ອງໃຫ້ອ້າຍມານີ້ນີ້ ຢາກໃຫ້ອ້າຍຊ່ວຍຫຍັງບໍ່? ເອົາຈັ່ງຊີ້ຊະອ້າຍເອີຍ ເຂົ້າເລື່ອງກັນເລີຍຊະ. ຄືດຽວນີ້ນ້ອງເປັນໜີ້ທາງສະຖາບັນເພິ່ນ. ນ້ອງຢາກຢືມເງິນອ້າຍ ຫຼືວ່າອ້າຍມີທາງແນະນຳໃຫ້ນ້ອງ ຫຼືວ່າຊ່ອງທາງໃຫ້ນ້ອງມີບ່ອນໄປກູ້ບໍ່? ຊິວ່າຈັ່ງໃດເນາະເລື່ອງນີ້ເນາະ. ເວົ້າຊີ້ຊະ ກໍບໍ່ແມ່ນວ່າອ້າຍບໍ່ຢາກຊ່ວຍນ້ອງດອກ. ການທີ່ນ້ອງຈະໄປເອົາໜີ້ທາງອື່ນຫັ້ນມາຖົມໂຕນີ້ນີ້ ນ້ອງເຮັດບໍ່ຖືກເດ້. ຊິໃຫ້ນ້ອງເຮັດຈັ່ງໃດ? ສິ່ງທີ່ນ້ອງຄ້ຳປະກັນມາ ເພິ່ນກໍຊິຍຶດໄປໝົດແລ້ວ. ເອົາ ຊັ້ນນ້ອງບໍ່ໄດ້ໄປປຶກສາທາງສະຖາບັນເພິ່ນຫວາ? ຍັງເທື່ອນະ ເພາະວ່າເຫັນເພິ່ນໂທຫາ ນ້ອງກໍບໍ່ກ້າຮັບສາຍເພິ່ນ. ອ້າຍວ່ານ້ອງນີ້ເຂົ້າໃຈຜິດແລ້ວເດ້. ເພາະວ່າຕາມທີ່ອ້າຍເຄີຍໄດ້ໄປກູ້ຢືມເພິ່ນມານີ້ ສິ່ງທີ່ເຮົາໄປຄ້ຳປະກັນກໍແມ່ນເພິ່ນຢາກໄດ້ນຳເຮົາດອກ. ເພິ່ນພຽງແຕ່ວ່າຢາກໄດ້ເງິນເພິ່ນຄືນຊື່ໆ. ກໍຍ້ອນຈັ່ງຊີ້ແຫຼະ ນ້ອງບໍ່ໄປປຶກສາຫາລືຫຍັງນຳເພິ່ນ ເພິ່ນຈັ່ງຊິຍຶດຫັ້ນນະ. ຈະໃຫ້ນ້ອງເຮັດຈັ່ງໃດ? ນ້ອງກໍບໍ່ກ້າໄປແລ້ວ ໂທລະສັບນ້ອງກໍບໍ່ກ້າຮັບສາຍເພິ່ນ. ນ້ອງກໍໜີຕະຫຼອດໄປຈັ່ງຊີ້ແຫຼະ. ໂອ້ ຕາຍ ພະນັກງານສະຖາບັນເພິ່ນມາ ນ້ອງໄປກ່ອນເດີ. ສະບາຍດີ ອ້າຍລົບຢູ່ເຮືອນບໍ່? ໂອ້ ເອົ້າ ສະບາຍດີອ້າຍລົບ. ສະບາຍດີ ສະບາຍດີ. ອ້າຍລົບເພິ່ນຢູ່ເຮືອນບໍ່? ໂອ້ ຂ້ອຍກໍມາຊອກຫາລາວຄືກັນເດ້ນີ້ ຈັກລາວໄປທາງໃດຫຍັງຫວາ. ໂອ້ ແມ່ນຫວາ. ຄັນຊັ້ນພວກເຮົາຊິຂໍກັບກ່ອນເດີ ເພາະວ່າມີແຕ່ວ່ານ້ອງຂໍຝາກຄວາມໄວ້ ຄັນຖ້າວ່າອ້າຍເຫັນອ້າຍລົບກໍໃຫ້ລາວເຂົ້າໄປຫາພວກເຮົາຢູ່ຫ້ອງການເອກພັດທະນາ. ໂອ້ ໄດ້ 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 ບໍ່ເປັນຫຍັງ ຊິບອກລາວໃຫ້ດອກ ຄັນລາວມານະເດີ. ເອົາ ພວກເຮົາຂໍກັບກ່ອນເດີ ຂອບໃຈຫຼາຍອ້າຍ. ຂອບໃຈຫຼາຍ. ເຂົາເຈົ້າໄປແລ້ວຫວາອ້າຍ? ໄປລະ ໄປລະ. ໂອ້ ໄກເດ້. ນີ້ນະລົບ ອ້າຍວ່ານ້ອງນະຊິຫຼົບຫຼີກລີ້ເຂົາເຈົ້າໄປຮອດມື້ໃດ? ອ້າຍຄິດວ່າມື້ໃດມື້ໜຶ່ງເຂົາເຈົ້າກໍຕ້ອງຕິດຕາມເຮົາໃຫ້ໄດ້. ທາງທີ່ດີນະ ນ້ອງເຂົ້າໄປຫາເຂົາເຈົ້າຊະ ພະຍາຍາມເຂົ້າໄປຫາມັນໄດ້ ປຶກສາຫາລືເຂົາເຈົ້າ ເພື່ອຫາທາງອອກທີ່ດີ ອ້າຍວ່າ. ເຈົ້າ ຂອບໃຈຫຼາຍໆອ້າຍ ຂອບໃຈສຳລັບຄຳແນະນຳຂອງອ້າຍເນາະ ນ້ອງຈະພະຍາຍາມເຂົ້າໄປຫາເພິ່ນຕາມຄຳແນະນຳຂອງອ້າຍ. ດີລະນ້ອງ ເອົາຈັ່ງຊັ້ນລະ ອ້າຍວ່ານະ ດີ. ຂອບໃຈຫຼາຍໆເນາະທີ່ອ້າຍເຂົ້າມາຫາທາງພວກເຮົາ. ຖ້າອ້າຍບໍ່ເຂົ້າມາ ທາງພວກເຮົາກໍບໍ່ຮູ້ວ່າຊິມີວິທີແກ້ໄຂແນວໃດຊ່ວຍອ້າຍເນາະ. ກະຄືວ່າຂໍ້ຕົກລົງເຮົາກໍຊິມີປະມານນີ້ເນາະ ຕາມທີ່ເຮົາໄດ້ເຮັດບົດບັນທຶກກັນໄວ້ນີ້ເນາະ. ເຈົ້າ. ມີແຕ່ວ່າທາງຝ່າຍທາງພວກນ້ອງກໍຊ່ວຍເຫຼືອອ້າຍອີ່ຫຍັງຫຼາຍບໍ່ໄດ້ເນາະ ກໍມີແຕ່ວ່າຊິມີແນະນຳ ກໍຄືແນະນຳລູກຄ້າໄປໃຊ້ບໍລິການອ້າຍອີກ ແລ້ວກໍຈະແນະນຳທາງພະນັກງານເຮົາ ຜູ້ໃດສົນໃຈບໍລິການຂອງອ້າຍ ໃຫ້ເຂົາເຂົ້າໄປໃຊ້ບໍລິການຂອງອ້າຍເນາະ. ແລ້ວກະສ່ວນຕົວອ້າຍເອງເນາະ ນ້ອງກະຢາກແນະນຳໃຫ້ ກໍຄືໃຫ້ອ້າຍໄປສຶກສາເລື່ອງຂອງໂຊຊຽວອີກຕື່ມເນາະ ເພື່ອວ່າມັນຈະໄດ້ຊ່ວຍໃນການຂາຍຂອງອ້າຍອີກຕື່ມເນາະ. ເຈົ້າ ເຈົ້າ ຈັ່ງໃດກໍຂໍຂອບໃຈຫຼາຍໆເນາະ. ເຈົ້າ ເຈົ້າ ບໍ່ເປັນຫຍັງ ເພາະວ່າມັນເປັນໜ້າທີ່ຂອງພວກນ້ອງຢູ່ແລ້ວ. ຂອບໃຈຫຼາຍໆ. ສະບາຍດີອ້າຍພົງ. ສະບາຍດີອ້າຍ. ແລ້ວລະເດີອ້າຍເດີ. ລົມກັນແລ້ວແລ້ວ. ຂອບໃຈຫຼາຍໆເດີອ້າຍ. ດີແລ້ວ, ຍິນດີນຳເດີ. ຍິນດີນຳບາດນີ້ນະ. ຕັ້ງໃຈເດີບາດນີ້ເດີ. ຈັ່ງໃດກະຢ່າ, ທຸກໆບັນຫາມີທາງອອກ. ຄັນໂຕບໍ່ໜີບັນຫານະ, ຈື່ໄວ້ເດີບາດນີ້ນະ. ເຈົ້າ ເຈົ້າ ເຈົ້າ, ຂອບໃຈຫຼາຍໆເດີອ້າຍເດີ, ຂອບໃຈ. ເປັນຈັ່ງໃດທ່ານຜູ້ຊົມ, ໃຫ້ຈື່ໄວ້ສະເໝີວ່າທຸກໆບັນຫາມີທາງແກ້, ຂໍຢ່າໃຫ້ໜີບັນຫາລະພໍ. ເປັນຈັ່ງໃດຕຸກຕາ, ເບິ່ງລະຄອນສັ້ນຂອງເຮົາແລ້ວໄດ້ຂໍ້ຄິດອີ່ຫຍັງບໍ່? ມື້ນີ້ຂ້ອຍວ່າໄດ້ຂໍ້ຄິດດີໆຫຼາຍຢ່າງເລີຍແຫຼະ ແລະທີ່ສຳຄັນ ການມີບັນຫາ ເຮົາບໍ່ຄວນທີ່ຈະໜີບັນຫາ. ຖ້າໜີບັນຫາແນວໃດກໍບໍ່ຈົບຄືເກົ່າ. ແມ່ນແລ້ວເນາະ, ຖ້າວ່າເຮົາໜີບັນຫາ ເຮົາກໍບໍ່ຈົບກັບບັນຫາຈັກເທື່ອ. ແມ່ນແລ້ວ, ແມ່ນຄວາມເຈົ້າເລີຍຄຳກູ້. ເຮົາຕ້ອງປະຢັດໃຊ້ ປະຢັດຈ່າຍ ແລະທີ່ສຳຄັນ ຕ້ອງມີວິໄນທາງດ້ານການເງິນພ້ອມ. ເຈົ້າ ແມ່ນແລ້ວເນາະ ແລະຫວັງວ່າເລື່ອງລາວທີ່ພວກເຮົາທັງສອງຄົນນຳມາຝາກໃນມື້ນີ້ ຈະຊ່ວຍທຸກທ່ານໄດ້ບໍ່ຫຼາຍກໍໜ້ອຍ ແລະຂໍໃຫ້ທຸກທ່ານນັ້ນມີຄວາມສຸກກັບການໃຊ້ຊີວິດ ແລະຈື່ໄວ້ວ່າຢ່າໜີບັນຫາເດັດຂາດເລີຍເດີ. ແລະມາຮອດຕອນນີ້ເຖິງໄລຍະສຸດທ້າຍຂອງທາງລາຍການກັນແລ້ວ. ຂ້າພະເຈົ້າຄຳກູ້ພ້ອມດ້ວຍຕຸກຕາ ແລະທີມງານສະຫຼາດໃຊ້ສະຫຼາດລົງທຶນ ຂໍລາໄປກ່ອນ. ສະບາຍດີ. ສະບາຍດີ.